ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ພວມຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມຫຼາຍລາຍການ, ພ້ອມທັງຕ້ອນຮັບຫົວໜ້າໂຄດທີ່ມາຈາກປະເທດສະເປນ. ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມຢູ່ທີ່ປອກຕຸຍການ ໃນທ້າຍເດືອນມິຖຸນາ ຕົ້ນເດືອນກໍລະກົດນີ້, ຖືວ່າເປັນງານໃຫຍ່ອີກງານໜຶ່ງທີ່ມີຄວາມທ້າທາຍຫຼາຍ ແລະ ໃນຕົ້ນເດືອນກຸມພານີ້ແມ່ນຈະໄດ້ເດີນທາງໄປແຂ່ງຂັນທີ່ສາທາລະນະລັດປະຊາຊົນຈີນ, ໂດຍມີຢູ່ສອງລຸ້ນຄື U12 U10, ສ່ວນເດືອນເມສາແມ່ນລຸ້ນ U11 ຈະໄດ້ໄປແຂ່ງຢູ່ທີ່ຢູທາຟອມິສ, ເດືອນພຶດສະພາແມ່ນຈະໄດ້ໄປແຂ່ງຢູ່ທີ່ບາເຊໂລນາ ປະເທດສະເປນ, ເດືອນມິຖຸນາໄປມາດິດຄັບ ແລະ ໃນເດືອນກໍລະກົດແມ່ນການແຂ່ງຂັນໃຫຍ່ ໄອເວີສຄັບບານໂລກ U13 U14, ໃນເດືອນຕຸລາຍັງຈະໄດ້ໄປປ້ອງກັນແຊ້ມທີ່ສາທາລະນະລັດປະຊາຊົນຈີນ. ໂອເຄ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ, ປະທານສະໂມສອນ WIG ນາຄາ ວິໄລກຸນນາຄາ. ມື້ນີ້ແມ່ນມື້ດີທີ່ວ່າທ່ານຄາໂລສ ເພິ່ນເປັນໂຄຊຂອງ U16 ປີ ຣຽວມາດຣິດ, ເປັນໂຄຊປະມານ 6 ປີຢູ່ຫັ້ນ ແລ້ວກໍຍັງເປັນໂຄຊຢູ່ ແລະ ເປັນໂຄຊໃຫຍ່ດິວິຊັນ 2 ແລ້ວກໍເພິ່ນມາຢາມ ແລ້ວກໍຢາກມາເບິ່ງເດັກນ້ອຍເຮົາ ຕິດຕາມມາແຕ່ປີກາຍພຸ້ນ ເພາະວ່າເພິ່ນເຮັດຈັດງານ ເຂົາເອີ້ນແມດຄັບ ຢູ່ໃນມາດຣິດ. ເພິ່ນເປັນໂຄຊຣຽວມາດຣິດຂອງ U16 ປີ. ອັນນີ້ກໍເລີຍວ່າສົນໃຈເດັກນ້ອຍເຮົາ ຕອນໄດ້ໄປຊະນະ U13 ປີຢູ່ໄອເບີ ເພິ່ນກໍເລີຍນຳມາເບິ່ງ ນຳມາເບິ່ງ ແລ້ວກໍຢາກເຫັນລຸ້ນເຕະ 11 ຄົນ ກໍໄດ້ເພິ່ນ ໄດ້ເຕະໃຫ້ເພິ່ນເບິ່ງຫັ້ນແຫຼະເນາະ. ເພິ່ນກໍເຫັນສອງສາມຄົນລະ ເພິ່ນວ່າຊິເອົາເດັກນ້ອຍເຮົານີ້ໄປລອງເບິ່ງຢູ່ພຸ້ນຈັກເດືອນສອງເດືອນ ໄປຄັດຢູ່ຣຽວມາດຣິດພຸ້ນແຫຼະ. ແຕ່ວ່າເພິ່ນກໍມີສະໂມສອນເຄືອຂ່າຍຂອງເພິ່ນ ຊິພາເດັກນ້ອຍເຮົານີ້ໄປ. ແຕ່ວ່າດຽວນີ້ນີ້ ເຮົາກຳລັງຊ້ອມຕຽມຕົວຊິໄປແຂ່ງຂັນຢູ່ປອກຕຸຍການ ໄປປ້ອງກັນແຊ້ມຢູ່ປອກຕຸຍການປີນີ້ ເດືອນ 7 ທ້າຍເດືອນ 6 ຕໍ່ເດືອນ 7. ນີ້ກໍເປັນງານໃຫຍ່ຂອງເຮົາ ງານທ້າທາຍອັນໜຶ່ງທີ່ວ່າເຮົາຕ້ອງໄປປ້ອງກັນແຊ້ມນີ້ໃຫ້ໄດ້. ນີ້ເປັນສັກສີ ເພາະເຮົາໄດ້ແຊ້ມຂອງເຂົາເຈົ້າ ເຂົາເຈົ້າກໍເຊີນອີກວ່າໃຫ້ໄປປ້ອງກັນແຊ້ມ ຄືງານອີເບີຄັບ ໄອເບີນັ້ນແຫຼະ ເປັນງານໃຫຍ່ທີ່ເຮົາໄດ້ແຊມປຽນໂລກມາ U13 ຫັ້ນ. ປີນີ້ເຮົາຕ້ອງໄປປ້ອງກັນແຊ້ມໃຫ້ໄດ້ ກໍເລີຍວ່າໄດ້ພານັກກິລາເຮົານີ້ແຫຼະ ຊ້ອມຕັ້ງແຕ່ດຽວນີ້ແຫຼະ ຕຽມໃສ່ງານໃຫຍ່ຫັ້ນ. ກໍດີໃຈທີ່ວ່າເຮົາໄດ້ໂຄດທີ່ວ່າສຳຄັນເນາະ ມາຢ້ຽມຢາມເຮົາ ແລ້ວກໍມາຕິດຕາມທີມເຮົາມາ. ເຮົາກໍດີໃຈວ່າ ສະໂມສອນນ້ອຍໆ ປະເທດເຮົາກໍນ້ອຍໆຊີ້ ກໍຍັງມີໂຄດລະດັບຣຽວມາດຣິດ ລຸ້ນ U16 ມາເບິ່ງມາຕິດຕາມ. ເພິ່ນມາຫຼາຍມື້ແລ້ວ ເພິ່ນກໍມາເບິ່ງ ແລ້ວມື້ນີ້ເພິ່ນກໍຢາກໃຫ້ເດັກນ້ອຍລົງເກມໃຫ້ເພິ່ນເບິ່ງ. ພໍດີໄດ້ຈັງຫວະ ກໍດີໃຈທາງໂທລະພາບມາ ມື້ນີ້ກໍດີໃຈທີ່ວ່ານັກກິລາເຮົາພ້ອມພຽງກັນ ໄດ້ສະແດງໃຫ້ເພິ່ນເບິ່ງ. ປ້ອງກັນແຊ້ມ ຕຽມຄວາມພ້ອມນີ້ ເຮົາພ້ອມແລ້ວ ພ້ອມແລ້ວດຽວນີ້ນະ. ແຕ່ວ່າເຮົາກໍບໍ່ຢາກໄປວ່າ 100% ແຕ່ວ່າເຮົາຕ້ອງຊ້ອມໜັກກວ່ານີ້. ເຮົາເຫຼືອເວລາອີກ 6 ເດືອນ 5 ເດືອນ 5 ເດືອນນີ້ແມ່ນເດືອນສຳຄັນແຫຼະ. ດຽວນີ້ນີ້ ເຮົາຊ້ອມເຊົ້າແລງ ບາງມື້ກໍເຊົ້າແລງ. ຊ່ວງນີ້ເດັກນ້ອຍຂາເສັງຂາຫຍັງກະ ຄັນມີນະໂຍບາຍເຂົ້າກ່ອນ. ແຕ່ອີກ 2 ເດືອນນີ້ກໍຊິລວມຕົວຢູ່ນຳກັນ ມາຢູ່ກິນນອນນຳກັນ ເພື່ອໃຫ້ເດັກນ້ອຍໄດ້ພ້ອມ 100% ຕຽມພ້ອມ. ກະຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດແຫຼະ ຕິດຕາມນີ້. ເປົ້າໝາຍຂອງເຮົາປີນີ້ກະ ໂຣດແມັບປີນີ້ຫັ້ນກະແມ່ນອັນທີໜຶ່ງ ອັນດັບໜຶ່ງກະແມ່ນອີເບີຄັບ ໄອເບີຄັບນີ້ແຫຼະ ປ້ອງກັນແຊ້ມໂລກຂອງເອເຊຍນີ້ແຫຼະ ບໍ່ ຂອງອັນນ່າ ໂລກແຫຼະ. ວັນທີ 19 ຫາວັນທີ 24 ທ່ານຄາໂລສນີ້ເປັນໂຄດຣຽວມາດຣິດນີ້ ເພິ່ນກໍເຊີນເຮົາແລ້ວ ໄປມາດຣິດຄັບ ເຂົາເອີ້ນແມດຄັບ ຢູ່ມາດຣິດ ປະເທດສະເປນຄືກັນ. ແລະ ຫຼັງຈາກນັ້ນກະແມ່ນງານໃຫຍ່ ກະຄືວັນທີ 1 ເດືອນ 7 ເຖິງວັນທີ 7 ເດືອນ 7 ນີ້ຈະແມ່ນແຂ່ງໄອເບີດຄັບ ຫຼື ອີເບີດຄັບ ທີ່ບານໂລກເດັກນ້ອຍ U13 U14. ໂອເຄ ແລ້ວກັບມາຈາກນັ້ນນີ້ກະຕ້ອງໄດ້ມາແຂ່ງຢູ່ງານໃຫຍ່ທີ່ສຸດຂອງປະເທດຈີນ ທີ່ຈະຈັດຂຶ້ນ ທາງຊຸບເປີສະຕາດົງລູເພິ່ນ ເຂົາເຈົ້າຈັດແມ່ນປີ ແມ່ນຖືກເດືອນ 7 ຄືກັນ ທ້າຍເດືອນ 7. ໂອເຄ ແລ້ວງານສຳຄັນສຸດທ້າຍກະໄປປ້ອງກັນແຊ້ມວັນຊາດຈີນ ເດືອນ 10 ເປັນຄັ້ງທີສາມ ຖ້າເຮົາໄດ້ໄປຄັ້ງທີສາມກະຈົບ ໄດ້ສາມຄັ້ງ. ແຕ່ວ່າເຮົາກະຕຽມພ້ອມໝົດທັງສອງລຸ້ນ ມີທັງລຸ້ນ U10 U12 U13 U14. ອັນນີ້ແມ່ນໂຣດແມັບທີ່ເວົ້າໃຫ້ຟັງວ່າງານທີ່ຈະໄປ. ດັ່ງນັ້ນກະຂໍຝາກຊົມຝາກເຊຍພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດ ແລະກະກອງເຊຍຂອງວິໄລກຸນນາຄາ WIG ນາຄານີ້ ຈົ່ງຕິດຕາມຊົມຕາມເຊຍ. ຂໍຂອບໃຈ. ໃນໂອກາດທີ່ທ່ານ ຄາລອສ ຫົວໜ້າໂຄຊຈາກປະເທດສະເປນ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມຂອງທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ, ທ່ານໄດ້ໃຫ້ສຳພາດວ່າ: I'm Carlos Salvachua. I'm from Spain. I'm UEFA Pro Coach and also coach educator in Spain, the Spanish Federation. ເຈົ້າ, ເພິ່ນຊື່ວ່າ ຄາລອສ ເນາະ, ມາຈາກປະເທດສະເປນ ແລ້ວເປັນອັນນ່າ ຫົວໜ້າທີ່ວ່າໄດ້ໂຄຊໂປຣໄລເຊັນ ສອນທັງໂຄຊທີ່ວ່າໃຫ້ເປັນແຕ່ລະຂັ້ນຂອງໂຄຊນຳເຈົ້າ. I have been coaching more than 25 years in clubs like Real Madrid and Villarreal and different clubs in Belgium and in Australia. ເພິ່ນໄດ້ສອນເນາະ ການເປັນໂຄຊນີ້ເນາະ ມາໄດ້ປະມານ 25 ປີ ລະຢູ່ອັນທີ່ມີຊື່ສຽງແທ້ໆ ແມ່ນ Real Madrid ແລະກໍ Villarreal CF ລວມເຖິງສະໂມສອນຕ່າງໆທີ່ຢູ່ອອສເຕຣເລຍ. Yep. First of all, I want to say thank you to Mr. Vilaikul. He gave me the opportunity to come to Laos and to stay close with him and with all the staff, watching how he's working here in this WIG, WIG, sorry, IG Naka. Yes. One very, very nice academy, football academy. ກ່ອນອື່ນໝົດເພິ່ນກໍຢາກຂອບໃຈທ່ານ ວຽງໄຊ ວິໄລກຸນ ທີ່ວ່າໃຫ້ເພິ່ນໄດ້ມາຢ້ຽມຢາມໃນຄັ້ງນີ້ ໂດຍສະເພາະແມ່ນການໄດ້ເຂົ້າ ໄດ້ໃກ້ຊິດຕິດແທດຢູ່ກັບເພິ່ນເລີຍ ແລ້ວກະແມ່ນໄດ້ມາເບິ່ງການຝຶກຊ້ອມຂອງນ້ອງໆນັກກິລາຢູ່ສະໂມສອນ WIG ນາຄາຂອງພວກເຮົາ. What I have seen is that Mr. Vilaikul and all the staff and the coaches are doing an amazing job with these kids, with the academy, taking care of them, with the school, and especially with this football program. That is, for me, is impressive. ເຈົ້າ, ສິ່ງທີ່ເພິ່ນປະທັບໃຈທີ່ສຸດກໍແມ່ນການດຳເນີນງານຂອງທາງຄະນະຮັບຜິດຊອບເນາະ, ລວມເຖິງໂຄຊ ແລະ ຄືປະທານເອງອີກ ເພິ່ນກໍແມ່ນອັນນ່າ ໃຫ້ຄວາມເອົາໃຈໃສ່ຕໍ່ນັກກິລາຂອງເຮົາ ບໍ່ວ່າຈະແມ່ນການຝຶກຊ້ອມ ແລະກະການສຶກສາຂອງນັກກິລາ. I am here to work with him, trying to help these players to develop also the coaches and to give the opportunity to, first of all, to play probably in Spain in a big tournament in Madrid in the next months. And also I can help some players to go and play and train in Spanish teams in the future. ເຊິ່ງສິ່ງສຳຄັນກໍແມ່ນເພິ່ນແມ່ນຢາກມີສ່ວນໜຶ່ງໃນການຊ່ວຍເຫຼືອ ຫຼື ຊັບພອດ ສົ່ງເສີມເນາະ, ສົ່ງເສີມນັກກິລາຂອງທາງສະໂມສອນ ແລ້ວກະມີສ່ວນຮ່ວມໃນການພັດທະນານັກກິລາ ແລ້ວກະໃນອະນາຄົດຢາກຈະສ້າງໂອກາດໃຫ້ກັບນັກກິລາຂອງ ໂດຍສະເພາະແມ່ນສະໂມສອນ WIG ນາຄາເຮົານີ້ແມ່ນມີໂອກາດໄດ້ໄປເຕະກັບນັກກິລາທີ່ວ່າຢູ່ Real Madrid ເລີຍ. I have seen that they have a good football level, and I think that some of them are ready to go to Spain, and if it's possible for me, I want to give them the opportunity and work really close with Mr. Vilaikul. ເພາະວ່າຕາມທີ່ເພິ່ນໄດ້ມາເບິ່ງນ້ອງໆເຮົາເຕະບານນີ້ແມ່ນມີການພັດທະນາທີ່ດີ ແລ້ວກະມີທັກສະ ບໍ່ວ່າຈະແມ່ນລະດັບການເຕະບານຂອງນ້ອງຫັ້ນນະ ຖືວ່າເປັນຢູ່ໃນລະດັບທີ່ດີ ມີມາດຕະຖານ. ສະນັ້ນເພິ່ນຈຶ່ງຢາກເປັນສ່ວນໜຶ່ງທີ່ວ່າຈະພັດທະນາຮ່ວມກັບສະໂມສອນ WIG ໃຫ້ນ້ອງໆເຮົາມີການພັດທະນາເຕີບໃຫຍ່ໄປພ້ອມໆກັນ. And hopefully we can help together to grow up the football in Laos. ແລ້ວກະເພິ່ນຢາກມີສ່ວນພັດທະນາກິລາບານເຕະຂອງລາວເຮົາ. So what is your impression when you feel they play? Oof, I'm really happy watching this level. I impressed, really impressed. I have been coaching for many years, kids and professional, and I think that they have a good level here, for sure that in Asia, and probably they can do good performance also in Europe. ຕາມທີ່ເພິ່ນໄດ້ເຫັນນີ້ແມ່ນເພິ່ນທັງແບບມີຄວາມປະທັບໃຈຫຼາຍ ແລ້ວກະດີໃຈຫຼາຍເນາະ ທີ່ວ່າໄດ້ເຫັນການຫຼິ້ນຂອງນ້ອງໆ ເພາະວ່າຖ້າທຽບໃສ່ກັບໃນປະເທດອາຊີ ລາວເຮົານີ້ຖືວ່າຢູ່ໃນລະດັບຕົ້ນໆ ແລ້ວກະສາມາດທຽບເທົ່າກັບຢູ່ໃນເຣຍລມາດຣິດ ຫຼືວ່າສະເປນຂອງເພິ່ນໄດ້ເລີຍ ຖ້າທຽບກັບເດັກນ້ອຍຫັ້ນນະເຈົ້າ. This is because you have good talent and also good staff and coaches, good support. ເຈົ້າ ເຊິ່ງລວມໃນນັ້ນກໍຈະແມ່ນຄວາມສຳຄັນກໍແມ່ນເວົ້າເຖິງທີມເວີກເນາະທີ່ດີ ແລ້ວກະການຊັບພອດທີ່ດີ ແລ້ວກະຄືທ່ານວຽງໄຊເພິ່ນໄດ້ສະໜັບສະໜູນນ້ອງໆຈົນຮອດທຸກມື້ນີ້ນະເຈົ້າ. ເຊິ່ງການຢ້ຽມຢາມຄັ້ງນີ້ຂອງຫົວໜ້າໂຄຊ ຖືເປັນໂອກາດອັນດີໃນການແລກປ່ຽນທັດສະນະ ແລະ ປະສົບການດ້ານການພັດທະນາກິລາບານເຕະເຍົາວະຊົນ, ພ້ອມທັງຫາລືການຮ່ວມມືໃນອະນາຄົດ ເພື່ອຍົກລະດັບມາດຕະຖານການແຂ່ງຂັນ ແລະ ສ້າງໂອກາດໃຫ້ນັກກິລາເຍົາວະຊົນລາວໄດ້ກ້າວສູ່ເວທີສາກົນ. ພ້ອມດຽວກັນນັ້ນ, ທ່ານ ສອນວິໄລ ສີຫາວົງ ຫົວໜ້າຄູຝຶກສະໂມສອນວິໄລກຸນນາຄາ WIG ນາຄາ ຍັງໄດ້ໃຫ້ຮູ້ຕື່ມອີກວ່າ, ສຳລັບກະກຽມຄວາມພ້ອມໃນການແຂ່ງຂັນແຕ່ລະຄັ້ງ ແມ່ນໄດ້ເອົາໃຈໃສ່ໃນການຝຶກຊ້ອມຢ່າງເຂັ້ມງວດ. ສະບາຍດີ, ຂ້າພະເຈົ້າ ສອນວິໄລ ສີຫາວົງ ເປັນຫົວໜ້າຄູຝຶກຂອງສະໂມສອນ WIG ນາຄາເນາະ. ກະຄວາມພ້ອມເນາະ ເຮົາກະຊ້ອມທຸກມື້, ແຕ່ວ່າເຮົາຊິເຂັ້ມຂຸ້ນນີ້ໃນອາທິດໜ້າ, ເພາະວ່າຊ່ວງນີ້ມັນນ້ອງໆມັນມີເສັງເນາະ, ເຮົາກໍເລີຍໃຫ້ນ້ອງໆນີ້ໄປເສັງກ່ອນ. ເຮົາຈະເລີ່ມອາທິດໜ້າ, ເຮົາຊິຊ້ອມເຊົ້າແລງ, ເພາະວ່າໄປຄັ້ງນີ້ມັນບໍ່ແມ່ນເລື່ອງງ່າຍເລີຍເນາະ, ເພາະວ່າຂ້າພະເຈົ້າໄດ້ຍິນມາວ່າທີມຢູ່ທີ່ ສປ ຈີນ ນີ້ແມ່ນເຂົາກຽມມາປາບເຮົາໂດຍສະເພາະ. ສະນັ້ນແລ້ວມັນກໍບໍ່ແມ່ນເລື່ອງງ່າຍໄປໃນຄັ້ງນີ້, ແຕ່ທັງນີ້ທັງນັ້ນເຮົາກໍຕ້ອງກຽມທີມໄປໃຫ້ດີເນາະ, ເພາະເຮົາໄປປ້ອງກັນແຊ້ມເນາະ. ແຕ່ຂ້າພະເຈົ້າກໍເຊື່ອໝັ້ນທີມງານທຸກຄົນ, ເພາະເຮົາຈະເຮັດວຽກໜັກເພື່ອໄປຄັ້ງນີ້ ແລະ ກໍເຊື່ອໝັ້ນນ້ອງໆທຸກຄົນວ່າເຮົາຈະສາມາດເນາະ ໄປປ້ອງກັນແຊ້ມໄດ້. ສຸດທ້າຍຂ້າພະເຈົ້າຕ້ອງຂອບໃຈພໍ່ແມ່ຜູ້ປົກຄອງທີ່ເສຍສະຫຼະເວລາເນາະ ມາສົ່ງນ້ອງໆ, ຂອບໃຈການນຳພາກລັດເນາະ ທີ່ຊ່ວຍເຫຼືອເລື່ອງເອກະສານຕ່າງໆ, ຂອບໃຈສະໜາມບານເຕະລ້ານຊ້າງເນາະ ທີ່ອຳນວຍຄວາມສະດວກ, ແລະ ຂອບໃຈເຄື່ອງເສື້ອຜ້າເວັກເຕີເນາະ ທີ່ເພິ່ນສະໜັບສະໜູນໄປໃນຄັ້ງນີ້. ແລະ ສຸດທ້າຍເນາະ ຂ້າພະເຈົ້າບໍ່ຂອບໃຈໄວ້ຄືປະທານສະໂມສອນເນາະ ທ່ານ ວຽງໄຊ ບໍລິກຸນເນາະ ຜູ້ທີ່ ຄືຂ້າພະເຈົ້າເວົ້າຕະຫຼອດ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດ, ຜູ້ທີ່ຍອມຈົກເງິນຕົວເອງ, ຜູ້ທີ່ເສຍທັງເຫື່ອທັງແຮງ, ເສຍທັງເວລາເນາະ. ຂ້າພະເຈົ້າກະຂອບໃຈເພິ່ນເນາະ. ເຮົາຈະເອົາແຊ້ມເນາະ ມາຝາກແຟນບານ ແລະ ຝາກປະທານທີ່ເພິ່ນທຸ່ມເທ. ສຸດທ້າຍນີ້ ຂ້າພະເຈົ້າຂໍຝາກແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ກັບ WIG ນາຄາ, ຂໍໃຫ້ໄດ້ໄຊຊະນະກັບມາໃນຄັ້ງນີ້. ສຳລັບໂຄຊທີ່ເພິ່ນມາຈາກເຣຍລມາດຣິດເນາະ ເພິ່ນກະໄດ້ແນະນຳຫຼາຍສິ່ງຫຼາຍຢ່າງເນາະ. ຂ້າພະເຈົ້າຕ້ອງຂອບໃຈເພິ່ນຫຼາຍໆເນາະ ເພາະວ່າເພິ່ນກະເປັນມືອາຊີບ, ມັນກະບໍ່ແມ່ນທຳມະດາເນາະ ທີ່ຂ້າພະເຈົ້າໄປເຊັກເບິ່ງປະຫວັດເນາະ ແລ້ວກະເພິ່ນມີໄປປະກາດເປັນໂປຣໄລເຊັນອີກເນາະ. ຂ້າພະເຈົ້າຕ້ອງຂອບໃຈເພິ່ນທີ່ເສຍສະຫຼະມາ ແລ້ວກະຖອດຖອນຄວາມຮູ້ບົດຮຽນໃຫ້ແກ່ເຮົາ. ເຮົາຈະນຳຄວາມຮູ້ບົດຮຽນທີ່ເພິ່ນໃຫ້ມາພັດທະນານ້ອງໆ ໃຫ້ກ້າວໄປສູ່ໃນລະດັບສາກົນໃຫ້ໄດ້. ຂໍຂອບໃຈ.